ອາເພີນ ອາມາຍສົ່ງບົດວິໄຈລ່າສຸດໃຫ້ປ້າປ້າ ອາມາຍ ໃນບົດວິໄຈບອກວ່າ ຄອບຄົວທີ່ມັກຈົ່ມຂວັນຄົນອື່ນເນາະ ມັກຈົ່ມຂວັນຄົນອື່ນແລ້ວ ເຮັດໃຫ້ລູກຫຼານມີປະສົບປະການເນາະ ຈາກຄົນບໍ່ດີເນາະ ຈາກບັນຫາຕ່າງໆໃນສັງຄົມ ແລະກະເຮັດໃຫ້ຄອບຄົວບໍ່ເຫງົາ ໂດຍສະເພາະແມ່ນຄອບຄົວທີ່ບໍ່ຄ່ອຍມີຄຳເວົ້າຄຳວ່າ ບໍ່ຄ່ອຍລົມກັນຈັ່ງຊີ້ນະ ແລ້ວເອົາເລື່ອງລາວຂອງຄົນອື່ນມາຈົ່ມມາວ່າ ເລີຍເຮັດໃຫ້ມີບັນຍາກາດດີໃນຄອບຄົວ ວ່າຊັ້ນເດ້ລູກ. ເນາະ ລູກເຫັນດີບໍ່ໂຕນີ້? ລູກເຫັນດີບໍ່? ຮະ? ໜາວຈົນປັງ ເນາະ ຈຸດດີຂອງການຈົ່ມຂວັນ ວ່າຊັ້ນເດ້. ລູກເຫັນດີບໍ່ອັນນີ້? ລູກເຫັນດີບໍ່? ລູກບໍ່ມັກຄົນຈົ່ມຂວັນ. ເນາະ ອໍ ບົດວິໄຈນີ້ລູກບໍ່ເຫັນດີເນາະ.